ພາຍໃນໄລຍະ 1 ປີຜ່ານມານີ້, ທ່ານນາງ ອອງຊານ ຊູຈີ ໄດ້ຫັນປ່ຽນຈາກການເປັນນັກຄັດຄ້ານລັດຖະບານທີ່ມີຊື່ສຽງທີ່ສຸດຂອງມຽນມາ ມາເປັນສະມາຊິກສະພາແຫ່ງຊາດ. ໝາຍກຳນົດການຢ້ຽມຢາມສະຫະລັດຂອງທ່ານນາງແມ່ນລວມທັງການຢຸດແວ່ທີ່ວໍຊິງຕັນ, ບ່ອນທີ່ທ່ານນາງໄດ້ຮັບຫຼຽນຄຳກຽດຕິຍົດຂອງລັດຖະສະພາສະຫະລັດໃນວັນພຸດທີ 19 ກັນຍາຜ່ານມານີ້. ບັນດາກຸ່ມປົກປ້ອງສິດທິມະນຸດກ່າວວ່າ ການປ່ອຍທ່ານນາງ ອອງຊານ ຊູຈີ ຈາກການກັກບໍລິເວນໃນປີ 2010, ການເລືອກຕັ້ງໃນປີດຽວກັນ ແລະ ການປ່ອຍພວກນັກໂທດການເມືອງຫຼາຍຮ້ອຍຄົນ ແມ່ນປະກອບເປັນຄວາມກ້າວໜ້າທີ່ສຳຄັນທີ່ເຮັດໃຫ້ການປົກຄອງແບບກົດຂີ່ຂອງພວກທະຫານສິ້ນສຸດລົງ. ໃນຕົ້ນຊຸມປີ 1990 ສະຫະລັດໄດ້ທຳການລົງໂທດຕໍ່ມຽນມາ ຫຼັງຈາກພວກຜູ້ນຳທະຫານໄດ້ປະຕິເສດບໍ່ຍອມມອບອຳນາດໃຫ້ແກ່ສະພາແຫ່ງຊາດທີ່ປະຊາຊົນໄດ້ເລືອກຕັ້ງເອົາ, ທັງໄດ້ທຳການປາບປາມຢ່າງຮຸນແຮງຕໍ່ການປະທ້ວງຂອງປະຊາຊົນ ແລະ ທຳການລະເມີດສິດທິມະນຸດທີ່ສຳຄັນຫຼາຍຢ່າງ. ທ່ານ ເທນ ເຊນ ໄດ້ເຂົ້າກຳອຳນາດ ແລະ ກໍໄດ້ທຳການປະຕິຮູບເພື່ອຫາທາງຜ່ອນຜັນການລົງໂທດເຫຼົ່ານັ້ນ, ແຕ່ ອອງຊານ ຊູຈີ ຢາກໃຫ້ມີການຕອບຮັບແບບເປັນຂັ້ນໆ, ອີງຕາມ ທອມ ມາລິນອຟສກີ ຜູ້ອຳນວຍການກຸ່ມ Human Rights Watch. Supported a gradual ທ່ານນາງສະໜັບສະໜູນໃຫ້ຍົກເລີກການລົງໂທດຕໍ່ມຽນມາແບບຄ່ອຍເປັນຄ່ອຍໄປ. ພວກເຮົາກໍຄືກັນ. ຄຳຖາມມີຢູ່ວ່າຂັ້ນຕອນທີ່ວ່ານັ້ນຈັດອັນດັບແບບໃດ ແລະ ຄວນຈະໃຊ້ມັນແບບໃດເພື່ອຈະສ້າງສິນນ້ຳໃຈໃຫ້ມີການປະຕິຮູບເພີ່ມຕື່ມຂຶ້ນຢູ່ໃນມຽນມາ. ມາຮອດປັດຈຸບັນກໍໄດ້ມີການຜ່ອນຜັນການລົງໂທດແດ່ແລ້ວ. ເມື່ອໄວໆມານີ້, ລັດຖະມົນຕີຕ່າງປະເທດສະຫະລັດ ຮິລລາຣີ ຄລິນຕັນ ກໍໄດ້ນຳພາຄະນະຜູ້ແທນທຸລະກິດໄປຢ້ຽມຢາມມຽນມາ ເພື່ອຊຸກຍູ້ໃຫ້ມີການລົງທຶນຢູ່ທີ່ນັ້ນ ແລະ ນອກນີ້ກໍຍັງໄດ້ມີການຈັດຕັ້ງການໃຫ້ຄວາມຊ່ວຍເຫຼືອ ແລະ ໂຄງການຝຶກອົບຮົມຕ່າງໆຂຶ້ນ. ແຕ່ທ່ານ ມາລິນອຟສກີ ກ່າວວ່າ ສະຫະລັດຕ້ອງສືບຕໍ່ກົດດັນໃຫ້ມຽນມາສ້າງຄວາມຖືກຕ້ອງປອງດອງຊາດແບບສັນຕິວິທີກັບພວກຊົນຊາດຊົນເຜົ່າ, ພ້ອມທັງປ່ອຍພວກນັກໂທດການເມືອງທັງໝົດ ແລະ ສຳຄັນທີ່ສຸດກໍຄືຈຳກັດອຳນາດຂອງພວກທະຫານ. It's not at all clear. ຍັງບໍ່ທັນຈະແຈ້ງເທື່ອວ່າພວກທະຫານຈະຍອມປະລະອຳນາດທີ່ຕົນກຳໄວ້ຢ່າງເຂັ້ມແຂງກ່ຽວກັບທຸກໆດ້ານຂອງຊີວິດມຽນມານັ້ນຫຼືບໍ່. ນີ້ແມ່ນການທົດສອບທີ່ແທ້ຈິງ ແລະ ພວກເຮົາກໍຍັງບໍ່ທັນເຫັນເທື່ອວ່າມຽນມາຈະຜ່ານພົ້ນການທົດສອບນີ້ໄປໄດ້ຫຼືບໍ່. ທ່ານ ມາລິນອຟສກີ ເວົ້າອີກວ່າ ການຢ້ຽມຢາມສະຫະລັດທີ່ມີຄວາມສຳຄັນລະດັບສູງຂອງ ອອງຊານ ຊູຈີ ແມ່ນບາດກ້າວໄປໃນທິດທາງທີ່ຖືກຕ້ອງ ແລະ ເປັນຮ່ອງຮອຍທີ່ສະແດງໃຫ້ເຫັນວ່າ ການເຂົ້າໄປພົວພັນຂອງສະຫະລັດແບບມີເງື່ອນໄຂກັບມຽນມານັ້ນ ແມ່ນກຳລັງໄດ້ຜົນດີ. ດາຣາ ບັກຄາມ VOA.